ອັບເດດຄວາມຄືບໜ້າການກໍ່ສ້າງເສັ້ນທາງເລກທີ 22 ພູເກົ້າຫຼັກ ເມືອງກາສີ ແຂວງວຽງຈັນ ຫາເມືອງນານ ແຂວງຫຼວງພະບາງ. ວັນທີ 11 ມີນາ 2026 ການກໍ່ສ້າງເສັ້ນທາງເລກທີ 22 ພູເກົ້າຫຼັກ ແຕ່ສາມແຍກບ້ານວຽງແກ້ວ ເມືອງກາສີ ແຂວງວຽງຈັນ ໄປຫາທາງແຍກບ້ານປົ່ງດົງ ເມືອງນານ ແຂວງຫຼວງພະບາງ ເປັນຕົ້ນ ການຕັດພູຂະຫຍາຍໜ້າທາງ, ເຮັດຮ່ອງລະບາຍນ້ຳຫຼາຍຈຸດ, ຂູດໜ້າທາງເກົ່າອອກ, ເກດ, ຖົມ, ປັບໜ້າທາງ, ສີດຢາງ ແລະ ອື່ນໆ. ຮອດປັດຈຸບັນມີຄວາມຄືບໜ້າແລ້ວຫຼາຍຈຸດ. ທັງນີ້ເພື່ອໃຫ້ສຳເລັດຕາມຄາດໝາຍ ແລະ ເພື່ອແກ້ໄຂການສັນຈອນໃຫ້ສາມາດນຳໃຊ້ໄດ້ຢ່າງປົກກະຕິກ່ອນລະດູຝົນຈະມາເຖິງ. ປັດຈຸບັນຍັງສືບຕໍ່ປິດເສັ້ນທາງປະເພດລົດໜັກ, ລົດເມ, ລົດບັນທຸກ ແລະ ນັບແຕ່ລົດຫົກລໍ້ຂຶ້ນໄປ ແມ່ນບໍ່ສາມາດຜ່ານໄດ້ເທື່ອ, ໃຫ້ຫັນໄປນຳໃຊ້ເສັ້ນທາງເລກທີ 13 ເໜືອຊົ່ວຄາວ. ສ່ວນປະເພດລົດນ້ອຍ, ລົດເກັງ, ລົດກະບະ ແລະ ລົດຕູ້ ແມ່ນສາມາດຜ່ານໄດ້ເປັນບາງເວລາ. ສະນັ້ນ, ໃນໄລຍະການກໍ່ສ້າງ, ທ່ານໃດທີ່ໄດ້ນຳໃຊ້ເສັ້ນທາງດັ່ງກ່າວ ແມ່ນໃຫ້ລະມັດລະວັງ ແລະ ຄ່ອຍໄປຄ່ອຍມາດ້ວຍ ເພື່ອຄວາມປອດໄພຂອງທຸກຄົນ.